ສະບາຍດີ, ຂ້າພະເຈົ້າຊື່ທ້າວ ຊິງໂກ ແກ້ວວິລະເກດ. ມື້ນີ້ຊິມາແກ້ບົດຝຶກຫັດໃນວິຊາແສງເລຂາເນາະ, ຢູ່ໃນບົດທີ 4. ເຮົາມາເບິ່ງຄຳຖາມ, ຄຳຖາມມີຢູ່ວ່າ ຈົ່ງຄິດໄລ່ເສັ້ນຜ່າກາງຂອງດວງຈັນ, ຮູ້ວ່າເຮົາເບິ່ງໄດ້ມຸມອານຟາເທົ່າກັບ 0.5 ອົງສາ ແລະ ໄລຍະຫ່າງລະຫວ່າງໜ່ວຍໂລກຫາດວງຈັນແມ່ນ 38 ຄູນ 10 ກຳລັງ 4 ກິໂລແມັດ. ເຮົາມາແກ້ເລີຍເນາະ. ເຮົາຕ້ອງມາແຕ່ງຮູບຂອງດວງຈັນ, ຮູບດວງຈັນ, ເຊິ່ງນີ້ແມ່ນຮູບດວງຈັນ. ແລ້ວຈຸດທີ່ເຮົາແນມເບິ່ງຢູ່ຈຸດຂອງຈຸດນີ້ເນາະ, ເຮົາຈະເບິ່ງ ເຊິ່ງເຮົາເບິ່ງດວງຈັນຈະເປັນຮູບສາມແຈເນາະ. ແລ້ວຈະໄດ້ມຸມອານຟາຢູ່ມຸມນີ້, ເຊິ່ງເຮົາຕ້ອງການຊອກຫາກໍຄືເສັ້ນຜ່າກາງຂອງດວງຈັນ, ຄືເສັ້ນນີ້ ເສັ້ນຜ່າກາງຂອງດວງຈັນ. ເຊິ່ງເຮົາວາງເປັນຈຸດ A B ແລ້ວກໍຈຸດ O ເຊິ່ງເຂົາໃຫ້ມາມຸມອານຟາເທົ່າກັບ 0.5 ອົງສາ ແລະ ໃຫ້ໄລຍະຫ່າງແຕ່ໂລກຫາດວງຕາເວັນແມ່ນຈຸດແຕ່ O ໄປຫາ A ກໍຄືຈຸດໂລກໄປຫາດວງຕາເວັນເປັນຈຸດ OA ເທົ່າກັບ 38 ຄູນ 10 ກຳລັງ 4 ກິໂລແມັດ. ເຮົາມາອີງໃສ່ຫຼັກການພົວພັນຂອງຕັ້ງອານຟາຢູ່ໃນຮູບສາມແຈ, ໃນຮູບສາມແຈ ໄດ້ຕັ້ງຂອງມຸມອານຟາຈະເທົ່າກັບຊິນຂອງອານຟາ ສ່ວນໃຫ້ກັບໂກດຂອງອານຟາ. ເຊິ່ງຮູ້ຊິນ, ຄ່າຂອງຊິນເປັນຄ່າກົງໜ້າຄື AB ຈະໃສ່ເປັນຈຸດ AB ສ່ວນໃຫ້ກັບໂກດຄືຄ່າຕິດແປະຄື OA ສ່ວນໃຫ້ກັບ OA ເຊິ່ງເຮົາຕ້ອງການຊອກຫາກໍຄືຈຸດ AB ເຊິ່ງເປັນເສັ້ນຜ່າກາງຂອງດວງຈັນເນາະ. ເຮົາຈະມາຖອນເອົາ AB ເທົ່າກັບ OA ຄູນໃຫ້ກັບຕັ້ງຂອງອານຟາ ເຊິ່ງເຮົາຮູ້ວ່າຕັ້ງຂອງອານຟາແມ່ນເທົ່າກັບ 0.5 ເຮົາຈະໄດ້ ຫຼື ເທົ່າກັບ 0.0087 ນີ້ເປັນອົງສາ ເຮົາປ່ຽນໄດ້ຕົວນີ້ເນາະ. ແລ້ວເຮົາຍັງຂຽນໄດ້ອີກຄືແບບໜຶ່ງຄື 87 ຄູນ 10 ກຳລັງລົບ 4. ເມື່ອເຮົາໄດ້ຄ່າຂອງອານຟາແລ້ວ ເຮົາຈະມາແທນຄ່າໄດ້ OA ກໍຄືຈຸດ O ໄປຫາ A ກໍຄືໄລຍະຫ່າງຂອງໜ່ວຍໂລກຫາດວງຈັນຄື 38 ຄູນ 10 ກຳລັງ 4 ມາຄູນໃຫ້ກັບຕັ້ງຂອງອານຟາຄື 87 ຄູນ 10 ກຳລັງລົບ 4. ໃນນີ້ 10 ກຳລັງ 4 ກັບ 10 ກຳລັງລົບ 4 ຈະໝົດໄປ ຍັງເຫຼືອ 38 ຄູນໃຫ້ກັບ 87 ຈະໄດ້ຢູ່ 3306 ກິໂລແມັດ. ເຮົາມາຕອບເລີຍເນາະ. ເສັ້ນຜ່າກາງຂອງດວງຈັນແມ່ນເທົ່າກັບ 3306 ກິໂລແມັດ.